ອອກລ່າເດີມື້ນີ້ເດີ ເດ້ ປືນແຫຼມເດີ ຈັກຫົວດຽວມື້ນີ້ນະ. ເດີ ເຮືອນະຢູ່ພຸ້ນ ກາງນ້ຳພຸ້ນເນາະ ຊິໄດ້ລອຍໄປເອົາແລ້ວອັນນີ້ນະ ຢູ່ກາງນ້ຳພຸ້ນເຮືອນະ. ເດີ ມາຮອດທ່ານ້ຳແລ້ວເດີ. ນີ້ ອຸປະກອນນີ້ ແຫຼມຍິງປາ ບັງອີກ ເຮືອເຫຼັ້ມນີ້ເດີ ເຮືອນ້ອຍໆເນາະ ສີ່ຄົນເດີ ງວດນີ້ນະ ນາຍພານສີ່ຄົນເດີ. ມາກຽມລຸ້ນໄປນຳກັນເດີ ວ່າຊິໄດ້ບໍ່ເດີ. ມີເອັຟຊີຫຼາຍຄົນຖາມມາວ່າ ອັນໃຊ້ແຫຼມລຸ້ນໃດເນາະ ນີ້ເຮົາໃຊ້ລຸ້ນນີ້ ມີພັບໄດ້ແນວນີ້ເດີ ເດ້ ຢາງກັນລຸ້ນເກົ່າທີ່ສຸດເດີ ສະໄໝດຶກດຳບັນພຸ້ນແຫຼະ. ມີແຕ່ອັນນີ້ແຫຼະ ຢາງແບບລຸ້ນໃໝ່ເນາະ. ປະມານນີ້ເດີ ປືນແຫຼມກໍໄດ້ ນີ້ ລຸ້ນນຳກັນເດີ ວ່າຊິໄດ້ບໍ່ເດີ. ຕອນນີ້ເຮົາກໍໄດ້ມາຮອດໝາຍແລ້ວເນາະ ມາຮອດແລ້ວກໍໄດ້ຄ່ຳມືດຈືດຕາເປັນທີ່ຮຽບຮ້ອຍແລ້ວເນາະ ກໍໄດ້ກະກຽມອຸປະກອນທີ່ຈະລົງດຳນ້ຳເນາະ. ມຸດລົງໄປຈັງຫວະນີ້ ເຈີປານິນເນາະ ນີ້ຢູ່ກ້ອງກ້ອນຫີນເລີຍ. ຈັງຫວະນີ້ເຮົາກໍໄດ້ເລັງກ່ອນເນາະ ສັດໄປ ຮຽບຮ້ອຍເນາະ ໂຕນີ້ເນາະ. ນີ້ ຍິງຫາງເລີຍເນາະ ນີ້ ປິ່ນຫາງມາ ກໍສັດໃສ່ຫາງເລີຍເນາະ ງາມໆເລີຍເນາະ. ນີ້ ມຸດລົງໄປໃໝ່ ຈັງຫວະນີ້ ໃສໆ ໄປໃສລະ ເມື່ອກີ້ເຫັນແວບໆຢູ່ນີ້ເນາະ. ນີ້ໆໆ ເຫັນພໍລາງໆ ສັດເຂົ້າໄປ ຖືກບໍ່ລະ? ເຫັນມັນຕິວໆຢູ່ເນາະ. ອໍ ຖືກຢູ່ເນາະ. ແນ່ ໂຕນີ້ກໍງາມໆເລີຍເນາະ. ບໍ່ມີໂຕໃຫຍ່ເດີ ນີ້ ມີແຕ່ໂຕນ້ອຍເນາະ ສ່ຳຝ່າມື ຝ່າມືຈ້າງນີ້ເນາະ ປະມານສັກ 2 ຂີດນີ້ແຫຼະເນາະ. ມີແຕ່ໄຊລຸ້ນນີ້ເນາະ ຊ່ວງນີ້ນະ. ກໍໄດ້ມຸດລົງໄປໃໝ່ອີກເນາະ. ຈັງຫວະນີ້ກໍມົນປ່າເລີຍເນາະ. ນີ້ ອັນນີ້ນີ້ປ່າໜາມເລີຍ ອັນນີ້ນະ. ອັນນີ້ເປັນຕົ້ນໜາມເນາະ ນ້ຳຖ້ວມຂຶ້ນມາເນາະ ແລ້ວປາກໍມາຢູ່ນຳອັນປ່າໜາມນີ້ເນາະ. ເຮົາກໍໄດ້ມຸດແລ້ວມຸດອີກເນາະ. ຈັງຫວະນີ້ກໍມຸດລົງໄປອີກ. ນີ້ໆໆໆ ເຈີແລ້ວ ເຈີແລ້ວ ຈັງຫວະນີ້ ໃສ ໃສ ຈັງຫວະນີ້ແຫຼະ ສັດເຂົ້າໄປ ຮຽບຮ້ອຍອີກເນາະ ໂຕນີ້ເນາະ. ໂຕນີ້ກໍບໍ່ໃຫຍ່ເນາະ ຄືເກົ່າແຫຼະເນາະ. ນີ້ ມີແຕ່ປະມານນີ້ເນາະ. ຈັງຫວະນີ້ກໍໄດ້ມຸດລົງໄປອີກ ບໍ່ເຈີເນາະ. ກໍໄດ້ ມຸດລົງໄປໃໝ່ອີກ ຊອກຢູ່ນຳປ່າຫຍ້ານີ້ແຫຼະເນາະ. ປາຈະມາຊົນຢູ່ນຳປ່າຫຍ້ານີ້ເນາະ. ຖ້າບໍ່ເບິ່ງດີກໍບໍ່ເຫັນເດີ ຈະມາມົນຢູ່ນຳປ່າຫຍ້ານີ້ເນາະ ຕ້ອງໄດ້ເບິ່ງດີໆເນາະ ຖີ່ເບິ່ງຄັກໆເນາະ. ເອີ ເຈີແລ້ວ ເຈີແລ້ວ ນີ້ ຊັດເຂົ້າໄປ ລຽບຮ້ອຍເນາະ. ໂຕນີ້ກະ ອ້າວ ບໍ່ໄດ້ຊ້ຳເນາະ. ໂອ້ ບໍ່ຖືກຊ້ຳເນາະ ໄປມຸດລົງໄປໃໝ່ເນາະ. ຮະ ໄປໃສລະ? ໂອ້ ໄປໄກແລ້ວຕິເນາະ. ເອີ ເດ້ໆໆ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ຈັງຫວະນີ້ກໍໄດ້ເລັງຄັກໆ. ເອີ ຈັງຫວະນີ້ແຫຼະ ຊັດເຂົ້າໄປ ລຽບຮ້ອຍເນາະ ບາດນີ້ເນາະ. ບາດນີ້ລຽບຮ້ອຍແທ້ເນາະ ບາດນີ້ ແນ່ ໄດ້ແທ້ບາດນີ້. ງາມເລີຍເນາະ ພໍດີຈືນເນາະ. ຈັງຫວະນີ້ກໍມຸດໄປໃໝ່ອີກເນາະ ມົນນຳປ່າຫຍ້າຄືເກົ່ານີ້ແຫຼະເນາະ. ໃສໆໆ ເຫັນບໍ່ລະ? ຮະ ຊັດໄປແລ້ວເນາະ ບໍ່ເຫັນປາຊ້ຳເນາະ. ໄດ້ບໍ່ລະ? ໂອ້ ໄດ້ຢູ່ເນາະນີ້. ເອີ ເມື່ອກີ້ນີ້ກ້ອງບໍ່ເຫັນເນາະ ບໍ່ເຫັນປາເນາະ. ແໝ ຈັງຫວະນີ້ກະມຸດລົງໄປອີກເນາະ. ໂອ້ ມີກ້ອນຫີນເດ້ເນາະ. ນ້ຳໃສດີເດີຊ່ວງນີ້ເດີ ຝົນຕົກໃໝ່ແລ້ວກໍນ້ຳຂຶ້ນໃໝ່ນີ້ ໂອ້ ນ້ຳໃສດີເນາະ. ໂອ້ ເດ້ໆໆ ເຈີແລ້ວ ເຈີແລ້ວ ປານິນອີກເນາະ ນີ້ ຢູ່ນຳປ່າຫຍ້ານີ້ແຫຼະເນາະ. ໄດ້ມຸດລົງໄປຫາຈັງຫວະຄັກໆເບິ່ງເນາະ. ຈັງຫວະຊັດເຂົ້າໄປ ໄດ້ບໍ່? ເອີ ໄດ້ເນາະ ນີ້ ລຽບຮ້ອຍເນາະ ໂຕນີ້ກະ ເຈີອີກແລ້ວ. ເອີ ໂຕນີ້ຢູ່ງາມໆເລີຍເນາະ ເສັດແທ້. ຈັງຫວະນີ້ກະຊັດເຂົ້າໄປ ໂອ້ຍ ບໍ່ຖືກຊ້ຳເນາະ ໄປຈ່ອຍເລີຍເນາະ ໄປວ່າງໆເລີຍ. ເຮົາກໍໄດ້ມາເຊັກເບິ່ງຜົນງານເນາະ ກໍໄດ້ສ່ຳນີ້ເນາະ ນີ້ ໄດ້ໜ້ອຍໜຶ່ງເນາະ. ຢູ່ໂຊກນີ້ນີ້ມີແຕ່ປາສ່ຳນີ້ເນາະ ເຂົ້າເນາະ ໂຕໃຫຍ່ກໍບໍ່ມີເນາະ ມີແຕ່ໂຕປະມານສັກ 2 ຂີດນີ້ເນາະ ສ່ຳຝ່າມື ຝ່າມືຈ້າງນີ້ເນາະ. ຈັງຫວະນີ້ເຮົາກໍໄດ້ມຸດໄປອີກເນາະ ມົນປ່າຫຍ້າເລີຍເນາະ. ນີ້ ຜີ່ປ່າຫຍ້າເຂົ້າໄປເບິ່ງເລີຍເນາະ. ເຫັນອີ່ຫຍັງແວບໆບໍ່? ເອີ ເດ້ໆໆ ເຫັນແວບໆ ຊັດເຂົ້າໄປແລ້ວເນາະ. ໄດ້ບໍ່ລະ? ໂອ້ ໄດ້ຢູ່ເນາະນີ້ ຢູ່ໃນປ່າຫຍ້າພຸ້ນເນາະ ໄດ້ຜີ່ໆເຂົ້າໄປເນາະ. ນີ້ ໂຕນີ້ງາມໆເລີຍເນາະນີ້ ໄຊງາມໆເລີຍໂຕນີ້ເນາະ. ມຸດໄປໃໝ່ອີກເນາະ ຈັງຫວະນີ້ ເອີ ນີ້ໆໆ ຢູ່ນີ້ ໃສ ໄປໃສລະ? ໂອ້ ສອງໂຕເນາະ. ເອົາໂຕນີ້ເນາະ ນີ້ໆ ໂຕນີ້ ເອົາໂຕນີ້ ເອີ ຈັງຫວະນີ້ແຫຼະ ເອົາໂຕນີ້ແຫຼະ ຊັດເຂົ້າໄປ ລຽບຮ້ອຍເນາະ. ໂຕນີ້ກໍງາມໆເລີຍເນາະນີ້. ໂອ້ຍ ພໍດີ ປີ້ງກັບຄັກເນາະ ຈືນກັບພໍດີເລີຍເນາະ ທອດກະທຽມກໍແຊບເນາະ ລຸ້ນນີ້ເນາະ. ເອີ ເຮົາກໍໄດ້ມຸດລົງໄປໃໝ່ອີກເນາະ. ຈັງຫວະນີ້ເຈີອີກແລ້ວ ນີ້ໆໆ ຊັດເຂົ້າໄປອີກແລ້ວ ລຽບຮ້ອຍເນາະ. ໂຕນີ້ກໍເນາະ ຢູ່ແບບງາມໆເລີຍເນາະ ຮຽງຢູ່ຂອນໄມ້ເນາະ. ເອີ ໄປໃສລະ ມືດຕື້ໆ. ເອີ ເດ້ໆໆ ງາມໆເລີຍເນາະ. ຈັງຫວະນີ້ກໍມຸດລົງໄປມົນປ່າຫຍ້າອີກແລ້ວເນາະ. ເອີ ເດ້ໆໆ ເຈີແລ້ວ ຊັດເຂົ້າໄປ ກຸບເລີຍ. ໂອ້ ດີ້ນດອງແດງດອງແດງເລີຍເນາະນີ້ ລຽບຮ້ອຍເນາະ ໂຕນີ້ກະ. ໂອ້ ງາມໆເລີຍນີ້ ນີ້ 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 ໃສ່ງາມໆເລີຍ. ມຸດລົງໄປ ຈັງຫວະນີ້ເຈີປາສູດນ້ອຍເນາະ. ນີ້ ນີ້ ນີ້ເດ້ ປາສູດນ້ອຍນີ້. ນີ້ ນີ້ກໍມີເນາະ ນີ້ກໍມີສາມໂຕເນາະ ຢູ່ບ່ອນນີ້ເນາະ ມັນມາຫຼິ້ນຢູ່ແຖວນີ້ເນາະ. ໂອ້ ນ້ຳໃສດີເນາະ ໃສດີຂະໜາດເລີຍນ້ຳນີ້. ນີ້ໆ ຈັງຫວະນີ້ກໍເຈີ ນີ້ ໂຕນີ້ເຮົາບໍ່ເອົາເດີ ປາສູດນີ້ ເຮົາໄປຊອກເອົາປານິນເນາະ. ເປົ້າໝາຍແມ່ນປານິນເດີ ມື້ນີ້ເດີ. ຈັງຫວະນີ້ ຊັດເຂົ້າໄປ ລຽບຮ້ອຍເນາະ. ຈັງຫວະນີ້ຢູ່ແບບງາມໆເລີຍເນາະ. ລຽບຮ້ອຍເລີຍເດີ ໂຕນີ້ເດີ. ນ້ຳບໍ່ເລິກເດີ ນ້ຳນີ້ກະພຽງເອິກພຽງແອວນີ້ແຫຼະເນາະ. ເພາະວ່ານ້ຳຂຶ້ນໃໝ່ ແລ້ວກະຖ້ວມປ່າຫຍ້ານີ້ລະ ປາກະຂຶ້ນມາຫຼິ້ນຢູ່ນຳປ່າຫຍ້ານີ້ເນາະ. ຈັງຫວະນີ້ເຈີອີກແລ້ວເນາະ ນີ້ໆ ຊັດເຂົ້າໄປ ລຽບຮ້ອຍອີກເນາະ. ໂຕນີ້ກະ ນີ້ ດີ້ນດອງແດງດອງແດງເລີຍເນາະ. ນີ້ ໄຊງາມໆເລີຍເນາະ. ຈັງຫວະນີ້ເຈີອີກແລ້ວ ເຈີອີກແລ້ວ ສອງໂຕ ສອງໂຕນີ້ເນາະ. ເຮົາກໍເລືອກເອົາໂຕ ເອົາໃຫຍ່ກ່ອນເນາະ. ໄປໃສລະ ໃສ ໃສ ໄປໃສລະ ມີສາມໂຕເລີຍ. ນີ້ໆ ມີສອງໂຕເນາະ ເຮົາຍິງໂຕໜຶ່ງແລ້ວ ໂຕໜຶ່ງກໍໜີເນາະ. ນີ້ ຕອນນີ້ເຮົາກໍໄດ້ຂີ່ເຮືອກັບເລີຍເດີ ຈາກໄປແລ້ວກໍຫຼາຍເຕີບແລ້ວເນາະ ກໍຂີ່ເຮືອກັບແລ້ວຕອນນີ້ນະ ກັບຈາກມາຮອດທ່າເຮືອແລ້ວ ເຮົາກໍມາໂລ່ເບິ່ງເນາະ. ນີ້ ນີ້ ປະມານນີ້ແຫຼະເດີ.